ໄລອອນ ມໍ ລາວ ຈຳກັດຜູ້ດຽວ ໄດ້ເປີດຕົວບໍລິສັດຢ່າງເປັນທາງການ, ຂະຫຍາຍລູກຄ້າມາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມຮ່ວມເຮັດທຸລະກິດ ແລະ ກໍຊົມໃຊ້ຜະລິດຕະພັນຈາກບໍລິສັດ ເປັນການເລີ່ມຕົ້ນໃນລາວທີ່ຈະກ້າວຂະຫຍາຍໄປປະເທດໃນອາຊຽນ. ບໍລິສັດ ໄລອອນ ມໍ ຈຳກັດຜູ້ດຽວ ໄດ້ເປີດຕົວຢ່າງເປັນທາງການໃນວັນທີ 10 ກັນຍາຜ່ານມາ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີ ດຣ. ມານັດ ໄລອອນ ປະທານບໍລິສັດ ໄລອອນ ມໍ ແຫ່ງປະເທດໄທ, ທ່ານ ປຸກ ຕາມອງ ປະທານບໍລິສັດ ໄລອອນ ມໍ ລາວ ຈຳກັດຜູ້ດຽວ, ທ່ານ ພິລະວັດ ງາມພານິດ ກຳມະການຜູ້ຈັດການບໍລິສັດ ໄລອອນ ມໍ ແຫ່ງປະເທດໄທ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ປຸກ ຕາມອງ ໄດ້ໃຫ້ສຳພາດວ່າ ໃນນາມປະທານບໍລິສັດ ມີຄວາມພາກພູມໃຈຫຼາຍທີ່ໄດ້ເປີດຕົວບໍລິສັດ ໄລອອນ ມໍ ລາວ ຈຳກັດຜູ້ດຽວຄັ້ງນີ້ ເພື່ອໃຫ້ລູກຄ້າໄດ້ຊົມໃຊ້ຜະລິດຕະພັນຂອງບໍລິສັດ, ທັງເປັນການເຕົ້າໂຮມບັນດາຜູ້ບໍລິຫານບໍລິສັດໃນອາຊຽນ ທີ່ມີຜະລິດຕະພັນຂອງບໍລິສັດຄື ໄທ ປະເທດຕົ້ນທາງ, ລາວ, ມາເລເຊຍ, ກຳປູເຈຍ ແລະ ຫວຽດນາມ. ງານຄັ້ງນີ້ໄດ້ເຊີນເອົາບັນດານັກທຸລະກິດໃນເຄືອຂອງບໍລິສັດທີ່ສ້າງການຕະຫຼາດລະດັບຜູ້ນຳ ແລະ ຕ່າງປະເທດເຂົ້າຮ່ວມ. ສຳລັບຜະລິດຕະພັນທີ່ນຳມາຈຳໜ່າຍໃນປະເທດລາວມີເກົ້າຜະລິດຕະພັນ, ລວມມີສີ່ກຸ່ມຄື ກຸ່ມສຸຂະພາບ ແລະ ຄວາມງາມ, ກຸ່ມຄວາມງາມທີ່ມີຄຸນນະພາບ, ໂດຍໄດ້ວາງແຜນການຕະຫຼາດອອກເປັນສາມຮູບແບບ, ໃນນີ້ສອງຮູບແບບແມ່ນຂາຍໂດຍກົງ ແລະ ຂາຍແບບອອນລາຍ, ໂດຍສ້າງຕົວແທນຈຳໜ່າຍໄປແຕ່ລະເຂດແຂວງທ້ອງຖິ່ນ ທີ່ສາມາດກະຈາຍໄປເຖິງກຸ່ມເປົ້າໝາຍ. ສຳລັບຜະລິດຕະພັນທີ່ເຮົາເນັ້ນມາຈຳໜ່າຍໃນປະເທດລາວເຮົານີ້ ເຮົາຈະເນັ້ນຢູ່ເກົ້າຕົວເນາະ ແລະ ກໍມີສີ່ກຸ່ມເນາະ. ຕອນນີ້ມີເກົ້າຕົວ, ມີກຸ່ມສຸຂະພາບ ແລະ ຄວາມງາມເນາະ. ກຸ່ມສຸຂະພາບເຮົາຈະເນັ້ນເປັນການບຳບັດດູແລສຸຂະພາບໂດຍຕົງ ທີ່ບັນຫາເລື່ອງຄວາມດັນ, ເບົາຫວານ, ອຳມະພຶກ, ອຳມະພາດ, ລິດສີດວງ, ໂລກກະເພາະ ປະມານນີ້. ມັນເປັນ ເຂົາຮ້ອງວ່າສານບຳບັດເຊວ ທີ່ບໍ່ແມ່ນຢາ, ມັນເປັນສານອາຫານເສີມທີ່ຊ່ວຍສ້າງເຊວໃຫ້ສ້າງພູມຕ້ານທານໃຫ້ດີຂຶ້ນ. ນອກຈາກນັ້ນຈະມີກຸ່ມຄວາມງາມທີ່ເກຣດພຣີມຽມ ໃຊ້ເຖິງ 5 ວັນ ຫຼື 7 ວັນ ມັນຈະມີຄວາມແຕກຕ່າງ ມີຜົນລັບທີ່ເກີດຂຶ້ນກັບການຜູ້ຊົມໃຊ້ໃນຜະລິດຕະພັນຂອງພວກເຮົາ. ໃນການຕະຫຼາດຂອງພວກເຮົານີ້ ພວກເຮົານີ້ວາງການຕະຫຼາດນີ້ມີສາມຮູບແບບເນາະ. ສອງຮູບແບບຫຼັກກໍຄື ມັນຈະເປັນເລື່ອງອອບລາຍ ແລະ ອອນລາຍ ແລະ ສ້າງຕົວແທນຈຳໜ່າຍໄປແຕ່ລະເຂດ, ແຕ່ລະແຂວງ ແລະ ແຕ່ລະທ້ອງຖິ່ນທີ່ພວກເຮົາສາມາດທີ່ກະຈາຍສິນຄ້າໄປທົ່ວພາກພື້ນ ລະດັບທ້ອງຖິ່ນ, ລະດັບປະຊາຊົນ ເຂົ້າເຖິງກຸ່ມເປົ້າໝາຍຂອງພວກເຮົາໄດ້. ອັນນີ້ຄືພວກເຮົາໄດ້ມີສູນຝຶກອົບຮົມວິທີຂາຍອອນລາຍ ແລະ ວິທີການຂະຫຍາຍທຸລະກິດແບບອອບລາຍ, ການບອກຕໍ່ນະ ເຂົ້າໄປສູ່ກັບລູກຄ້າກຸ່ມເປົ້າໝາຍຂອງພວກເຮົາ. ດຣ. ມານັດ ໄລອອນ ໄດ້ກ່າວວ່າ ທີມງານ ໄລອອນ ມໍ ມີສຳນັກງານໃຫຍ່ຕັ້ງຢູ່ປະເທດໄທ ໃນການຂະຫຍາຍກິດຈະການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍ້ອນເຫັນວ່າຜູ້ບໍລິໂພກສິນຄ້າຂອງບໍລິສັດແມ່ນມີຄວາມໃກ້ຄຽງກັນ, ຈຶ່ງເປັນດ່ານທຳອິດທີ່ຕ້ອງເອົານະໂຍບາຍເຂົ້າມາພັດທະນາຮ່ວມກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອພັດທະນາອົງກອນກ້າວໄປສູ່ອາຊຽນຕໍ່ໄປ. ກ້າວທຳອິດຂອງບໍລິສັດແມ່ນປະເທດລາວ ແລະ ກ້າວຕໍ່ໆໄປກໍຈະມີອີກຫຼາກຫຼາຍປະເທດທີ່ບໍລິສັດຈະເປັນຄູ່ຮ່ວມທຸລະກິດ. ທ່ານ ພິລະວັດ ງາມພານິດ ໄດ້ກ່າວວ່າ ສຳລັບບໍລິສັດ ໄລອອນ ມໍ ໄດ້ເປີດທຸລະກິດການຂາຍຢູ່ປະເທດລາວຢ່າງເປັນທາງການ ໂດຍໃຊ້ຊື່ວ່າ IM ໄລອອນ ມໍ ເປັນການສ້າງປາກົດການໃໝ່ໃນການຂາຍກັບທາງບໍລິສັດ ໄລອອນ ມໍ ທີ່ຈະນຳເອົາຄວາມທັນສະໄໝ ແລະ ຄວາມກ້າວໜ້າມາສູ່ຄູ່ຮ່ວມທຸລະກິດໃນອາຊຽນ.